ສັດທາ ປະສາທະ ຄືຄວາມເຫຼື້ອມໃສຂອງທາງເຈົ້າພາບ ອັນມີແມ່ຈຳປາ ຂັນອາສະວະ ພ້ອມດ້ວຍລູກຫຼານທຸກຄົນ ກໍມີທ່ານຜູ້ອຳນວຍການ ໂສພົນ ຄຸນຄູທັດຊະລີ ນາປັງ ແລ້ວກໍຍາດຕິພີ່ນ້ອງທຸກທ່ານ ແຂກຜູ້ມີກຽດໃນຫຼາຍບ້ານຫຼາຍຈອມ ຍາດຕິພີ່ນ້ອງບ້ານດອນຕັນ ສົບລົງ ທີ່ໄດ້ມາຮ່ວມກັນບຳເພັນທັກສິນານຸປະທານ ເປັນການຈຳເພາະເຈາະຈົງເຖິງດວງວິນຍານຂອງພໍ່ດວງຈັນ ຂັນອາສະວະ ອາຍຸ 79 ປີ ທີ່ໄດ້ສ້ຽງລົມຫາຍໃຈຈາກຄອບຄົວ ລູກຫຼານ ຍາດພີ່ນ້ອງ ໄປຢ່າງບໍ່ມີວັນກັບ. ພໍ່ອອກແມ່ອອກສັດທາທ່ານທັງຫຼາຍ, ພູດເຖິງຄວາມຕາຍນີ້ ບໍ່ວ່າໃຜຄົນໃດ ບໍ່ວ່າເພິ່ນ ບໍ່ວ່າຕົວ ບໍ່ມີໃຜຢາກທີ່ຈະໃຫ້ມັນເກີດຂຶ້ນ ແລະກໍມີຂຶ້ນກັບໃນຄອບຄົວເຮົາ. ຄຳວ່າຕາຍ ຫຼືວ່າຄຳວ່າເສຍຊີວິດ ຟັງແລ້ວມັນດູໜ້າຫວາດສຽວ. ຄຳວ່າເສຍ ເສຍເຂົ້າ ເສຍຂອງ ເສຍຊັບສົມບັດ ເສຍເງິນ ເສຍທອງ ເສຍອະຫຍັງກໍຊ່າງ ແຕ່ເສຍຢ່າງໜຶ່ງ ຄຳວ່າເສຍຢ່າງນີ້ ກໍຄືຄຳວ່າເສຍຊີວິດນີ້ ມັນບໍ່ມີໃຜຢາກຈະໃຫ້ເກີດຂຶ້ນກັບຄອບຄົວຂອງຕົວເກົ່າສັກຄົນ. ບາງຄັ້ງບາງທີເຮົາໄປງານສົບຄົນອື່ນ ຫຼືໄປຮ່ວມທຳບຸນງານສົບແຕ່ລະທີ່ ມັນດູເປັນເລື່ອງປົກກະຕິ ຫຼືວ່າເປັນເລື່ອງທຳມະດາ. ເຮົາອາດຈະບໍ່ມີຄວາມຫົດຫູ່ ຫຼືວ່າບໍ່ມີຄວາມເສຍໃຈ ຫຼືເສົ້າໃຈກໍໄດ້ ເພາະມັນເປັນງານຂອງເພິ່ນ. ແຕ່ຖ້າງານທີ່ມັນເກີດຂຶ້ນກັບຕົວເກົ່າ ຄວາມຫົດຫູ່ ຄວາມເສົ້າໃຈ ໂສກາປະລິເທວະທຸກຂະ ມັນກໍຈະຍ່ອມເກີດຂຶ້ນກັບຜູ້ທີ່ເປັນເຈົ້າຂອງງານ. ດັ່ງນັ້ນແມ່ຈຳປາ ຂັນອາສະວະ ເປັນຜູ້ທີ່ໄດ້ມຸ່ງມາດປາດຖະໜາໃນການປະພຶດປະຕິບັດທຳ ລະລຶກເຖິງຄວາມຕາຍຢູ່ສະເໝີ. ໄດ້ສວດກຳມະຖານ ໄດ້ພິຈາລະນາເຖິງມໍລະນານຸສະຕິ ສວດກຳມະຖານກັບຫຼວງພໍ່ພະຄູຂັນຕິວະຊິລະທຳມາເດີມທີໃນໂຄງການທຳມະສັນຈອນກັບພໍ່ອາຈານເຮົາ ກໍມາຕໍ່ຍອດໃນການປະພຶດປະຕິບັດສວດກັບທ່ານພະຄູປະລິຍັດ ເຈົ້າອາວາດວັດເຮົາ ຕະຫຼອດເຖິງໄດ້ສຶກສາກັບພໍ່ແມ່ຄູບາອາຈານຫຼາຍທີ່ຫຼາຍແຫ່ງ. ການສວດກຳມະຖານກໍຄືການພິຈາລະນາເຖິງຄວາມຕາຍ ເປັນມໍລະນານຸສະຕິ. ອັດຖິ ອິມັດສະມິງ ກາເຍ ເກສາ ໂລມາ ນະຂາ ທັນຕາ ຕະໂຈ ມັງສັງ ນະຫາລູ. ກ່າວເຖິງຮ່າງກາຍຂອງຄົນເຮົາທັງຫຼາຍ ອາການ 32 ປະການ. ອັດຖິ ອິມັດສະມິງ ກາເຍ ເກສາ ໄລ່ຕັ້ງແຕ່ຜົມລົງໄປ ເກສາ ຜົມ ໂລມາ ຕັ້ງແຕ່ຂົນ ເລັບ ເນື້ອ ໜັງ ມັງສັງ ຊີ້ນ ປຸງ ປອດ 32 ປະການ. ອະສຸພະ ອະສຸພັງ ອິມັງ ກຳມະຖານັງ ຊຶ່ງເປັນຂອງສົກກະປົກ ອະສຸພະກຳມະຖານ ສົກກະປົກໂສໂຄຣກໃນຮ່າງກາຍ ພິຈາລະນາທຸກວັນ ທຸກວັນ ສິ່ງເຫຼົ່ານີ້ຕັ້ງເກີດຂຶ້ນ ຕັ້ງຢູ່ ແລະ ດັບໄປ ເປັນສັດຈະທຳ ເປັນເລື່ອງຂອງທຳມະຊາດ ພິຈາລະນາຢູ່ເນືອງໆ. ຄວາມວ່າການພິຈາລະນາຢູ່ເນືອງໆນີ້ ທຳໃຫ້ແມ່ຈຳປາ ຂັນອາສະວະພ້ອມດ້ວຍລູກຫຼານ ເມື່ອມີງານຂຶ້ນກັບບ້ານ ສິ່ງໜຶ່ງທີ່ແມ່ຈຳປາຄິດ ແລະ ມີສະຕິ ບໍ່ມີຄວາມຟຸ້ງສ້ານ ບໍ່ມີຄວາມກະວົນກະວາຍ ຫຼື ບໍ່ມີຄວາມເສົ້າໂສກມາກນັກ ເຖິງແມ້ຄູ່ຊີວິດທີ່ໄດ້ຢູ່ຄຽງບ່າຄຽງໄຫຼ່ກັນ ໄດ້ລົ້ມຫາຍຕາຍຈາກໄປ. ສິ່ງໜຶ່ງທີ່ເກີດຂຶ້ນ ກໍຄືການທີ່ສ້າງບຸນກຸສົນ ສ້າງຄຸນງາມຄວາມດີ ສົ່ງຍູ້ໄປໃຫ້ກັບພໍ່ດວງຈັນ. ພໍ່ອອກແມ່ອອກສັດທາທ່ານທັງຫຼາຍ, ຖ້າງານເປັນງານຕາຍເກີດຂຶ້ນກັບບ້ານເຮົາ, ເຮົາຈະກັ້ງເກີດຄວາມກະວົນກະວາຍ ຫົດຫູ່ ໂສກາປະລິເທວະທຸກຂະ ຄືຄວາມໂສກເສົ້າມັນກໍເກີດຂຶ້ນ ວ່າໃຜຍ້າຍຫຍັງ. ແຕ່ສິ່ງໜຶ່ງທີ່ຜູ້ປະຕິບັດທຳມີສະຕິລະລຶກຮູ້ສຶກຢູ່ສະເໝີ ກໍຄືການບຳເພັນບຸນທັກສິນານຸປະທານໄປໃຫ້ກັບຜູ້ທີ່ຕາຍ. ເປັນຫຍັງຈະຕ້ອງມີການທຳບຸນສວດອະພິທຳ? ເປັນຫຍັງຈະຕ້ອງມີການເທດໃນງານສົບ? ເປັນຫຍັງແມ່ຈຳປາເຖິງເອົາທ່ານເຈົ້າມາເທດໃນງານນີ້? ເຮົາກໍບໍ່ຮູ້ວ່າມັນເປັນຫຍັງ, ແຕ່ສິ່ງໜຶ່ງທີ່ເຮົາຮູ້, ເຮົາມີຄວາມເຂົ້າໃຈວ່າ ແມ່ຈຳປາລະລຶກຢູ່ສະເໝີວ່າ ການບຳເພັນທັກສິນານຸປະທານໃນງານສົບ ຫຼື ການທຳບຸນສົ່ງຍູ້ໃຫ້ກັບດວງວິນຍານຂອງຜູ້ຕາຍໄປສູ່ພົບພູມທີ່ດີນັ້ນ ກໍຄືການໄດ້ໃຫ້ພໍ່ອອກແມ່ອອກສັດທາທ່ານທັງຫຼາຍ ໄດ້ຟັງທຳຂອງພະພຸດທະເຈົ້າ. ການໄດ້ຟັງທຳຂອງພະພຸດທະເຈົ້າທຸກຄັ້ງເມື່ອມີງານພຸດທະສາສະໜາ, ບໍ່ວ່າງານສົບ, ຂຶ້ນເຮືອນໃໝ່, ໃສ່ຄາງາມ, ສິ່ງເຫຼົ່ານີ້ເປັນທຳມະສະວະນະໄມ ຫຼືວ່າເປັນບຸນຢ່າງໜຶ່ງທີ່ຈະສົ່ງຍູ້ໃຫ້ກັບຄົນທີ່ຕາຍ ເຂົ້າໄປສູ່ພົບພູມທີ່ດີ. ດັ່ງນັ້ນ ຄວາມຮູ້ທີ່ເກີດຈາກການຟັງທຳນັ້ນ ກໍເປັນບຸນນະ ພໍ່ອອກແມ່ອອກສັດທາ. ບໍ່ໄດ້ໝາຍເຖິງວ່າພະສົງອົງເຈົ້າເທດໃນງານສົບ ເພິ່ນເທດໃຫ້ຄົນຕາຍຟັງ, ແຕ່ເພິ່ນເທດໃຫ້ຄົນທີ່ມີຊີວິດຟັງ, ຟັງແລ້ວນຳໄປຄິດ, ຟັງແລ້ວນຳໄປປະຕິບັດ, ຟັງແລ້ວນຳໄປໃຊ້. ສິ່ງທີ່ເກີດຂຶ້ນເພິ່ນຮ້ອງວ່າຫງາຍຂອງທີ່ຄວ່ຳ, ມັນກໍເປັນບຸນເປັນກຸສົນ, ທຳມະສະວະນະໄມ. ເໝືອນກັບທຳທີ່ອາດຕະມະພາບໄດ້ກຳຢູ່ໃນຂະນະນີ້ ເພິ່ນຮ້ອງວ່າທຳນິບພານະສູດ. ທຳນິບພານະສູດນີ້ ເຮົາຈະເອົາອ່ານໃນງານຊາປະນະກິດສົບວັນສຸດທ້າຍ. ບາງທີ່ເພິ່ນກໍອ່ານຄືນສຸດທ້າຍ, ບາງທີ່ເພິ່ນກໍອ່ານຄືນແລກ. ເອ ທ່ານເຈົ້າຈະໄດ້ວ່າເອົາທຳນິບພານະສູດນີ້ມາອ່ານ. ດັ່ງນັ້ນ ທຳນິບພານະສູດນີ້ ເພິ່ນເລົ່າເລື່ອງໄວ້ວ່າ ມີເສດຖີສອງຜົວເມຍ ມີເຂົ້າຂອງ 18 ໂກດ ນັບເປັນໂຈກໝັ້ງມູນມີ. ແຕ່ເສດຖີສອງຜົວເມຍນີ້ຕາຍໄປ ຊ້ຳບໍ່ໄດ້ໄປເປັນເຜດເປັນຜີ ທັງໆທີ່ຍັງມີຊີວິດຢູ່ ກໍໄດ້ທຳບຸນເຮືອຕານບໍ່ຂາດ, ມີຊີວິດຢູ່ ໄດ້ທຳບຸນໃສ່ບາດຢາດນ້ຳຢູ່ບໍ່ຂາດ ແຕ່ເປັນຫຍັງວ່າຕາຍແລ້ວໄດ້ໄປເປັນເປດເປັນຜີຢູ່ໃນປ່າຊ້າ? ທຳຜູກນີ້ເພິ່ນເລົ່າໄວ້ວ່າ ພິກຂະເວ ດູລາພິກຂຸທັງຫຼາຍ ຍັງມີເມືອງເມືອງໜຶ່ງ ມີເສດຖີສອງຜົວເມຍ ມີເຂົ້າຂອງ 18 ໂກດ ນັບເປັນໂຈກໝັ້ງມູນມີ. ເສດຖີສອງຄົນຜົວເມຍນີ້ ຜູ້ເປັນຜົວໄດ້ຂາດເມດຕາ ໄດ້ຂ້ານົກຂຽວນ້ອຍ ເອົາເລືອດນົກນ້ອຍມາປະສົມຢາ. ຜູ້ເປັນເມຍນີ້ ໄດ້ຜິດຈາກສິນຂໍ້ຫ້າໄປຂໍ້ໜຶ່ງ ຕາຍໄປກໍໄດ້ໄປເປັນເປຕະວິໄສ ອາໄສຢູ່ໃນປ່າຊ້າ ບໍ່ມີເສື້ອຜ້າອັນໃດຈັກນຸ່ງໄວ້ ແລະ ບໍລິໂພກ. ເຕົ້າມີລູກສືບແຕນເຮືອນ ເຖິງຄ່ຳລາຈຽນມາຮອດ ກໍມາເຂົ້າກຳຝັນລູກວ່າ ພໍ່ແມ່ນີ້ຢູ່ປ່າຫ້ຽວປ່າຊ້າ ບໍ່ມີເສື້ອຜ້າອັນໃດຈັກນຸ່ງໄວ້ ແລະ ບໍລິໂພກ ຢາກເຂົ້າໜາວ ຝົນຕົກຮ່ຳ. ລູກກໍຮູ້ຢ່າງນັ້ນ ກໍໄປຕານເຂົ້າປາອາຫານໃຫ້ຜູ້ເປັນພໍ່ເປັນແມ່. ພໍ່ແມ່ກໍບໍ່ໄດ້ຮັບບຸນຕານເທື່ອ ມາເຂົ້າກຳຝັນຄັ້ງທີສອງ ຄັ້ງທີສາມ. ຍາກຢ່າງໃດນໍ ພໍ່ແມ່ກໍຍັງບໍ່ໄດ້ພົ້ນຜີບາ. ຜູ້ເປັນລູກຍິງຈຶ່ງໄດ້ໄປເຂົ້າເຝົ້າພະພຸດທະເຈົ້າ ໄປຖາມເຖິງວິບາກກຳຂອງຜູ້ເປັນພໍ່ເປັນແມ່. ພະພຸດທະເຈົ້າຈຶ່ງໄຂວິບາກໃຫ້ຟັງວ່າ ພໍ່ແມ່ແຫ່ງສູເຈົ້າທັງສອງ ເມື່ອຍັງຄົນໄດ້ທຳບຸນບໍ່ຂາດແທ້ກໍຈິງ ແຕ່ຂະນະທີ່ເຮືອນຕານໄປນັ້ນນະ ຍັງມີສິນອັນບໍ່ຄົບບໍລິບູນເທື່ອ ຕາຍໄປກໍເລີຍໄປເປັນເປຕະວິໄສ ເປັນເປດເປັນຜີຢູ່. ດັ່ງນັ້ນນະ ຂອງກິນຂອງຕານທີ່ໄດ້ເຄີຍໃສ່ບາດຢາດນ້ຳໄວ້ ກໍໄປຢູ່ບົນສວງສະຫວັນພຸ້ນຖ້າ ແຕ່ວ່າຍັງບໍ່ໄດ້ຮັບ ເພາະມາໃຊ້ວິບາກກຳ ດ້ວຍຄຳວ່າຜິດສິນ. ດັ່ງນັ້ນ ພໍ່ອອກແມ່ອອກສັດທາຈະສັງເກດວ່າ ເຮົາຈະທຳກິດຈະກຳທາງພຸດທະສາສະໜາທຸກຄັ້ງ ບໍ່ວ່າຂຶ້ນເຮືອນໃໝ່ໃສ່ຄາງາມ ໂດຍສະເພາະຢ່າງຍິ່ງງານສວດອະພິທຳສົບ ເຮົາຈະໄຫວ້ພະ ເຮົາຈະສະມາທານສິນກ່ອນ ກ່ອນທີ່ເຮົາຈະເຮືອຕານ ເພາະເຮົາຕ້ອງການໃຫ້ຈິດຂອງເຮົາບໍລິສຸດ ໝົດໃສໄວຍະ ຕັ້ງຢູ່ໃນສິນ. ເມື່ອສິນບໍລິສຸດແລ້ວ ການເຮືອຕານຂອງເຮົາມັນກໍບໍລິສຸດໝົດໃສຫັ້ນ. ຕາມພໍ່ອາຈານເພິ່ນວ່າ ຕານັງເມປະລິສຸດໂທ ສຸຂິໂຕໂຫມະ ຢ່າງນີ້ເປັນຕົ້ນ. ພະພຸດທະເຈົ້າກໍເລີຍບອກໃຫ້ລູກຍິງທັງສອງວ່າ ໃຫ້ສູເຈົ້າໄປຫາຜູ້ສະຫຼາດຈົບຖອງ ແຕ້ມຂຽນຍັງທຳນິບພານະສູດ ແລ້ວເອົາທຳນິບພານະສູດນີ້ ບຸນກຸສົນນີ້ ອຸທິດໃຫ້ເປັນພໍ່ເປັນແມ່ ພໍ່ແມ່ກໍຈະພົ້ນຈາກການເປັນເປຕະວິໄສ ແລະ ໄປເກີດບົນສວງສະຫວັນ. ປຸນນະທິວະເສ ຕົກວັນລຸນລຸງເຈົ້ານະ ລູກຍິງກໍໄດ້ໄປຫາຍັງເຂົ້ານ້ຳກຳກິນ ໂພຊະນະອາຫານ ແລ້ວພ້ອມດ້ວຍທຳນິບພານະສູດ ອຸທິດບຸນສານໄປໃຫ້ຜູ້ເປັນພໍ່ເປັນແມ່. ພໍ່ແມ່ໄດ້ຮັບອານິສົງທີ່ສັດທາທັງຫຼາຍຟັງທຳນິບພານະສູດ ກໍໄດ້ໄປເກີດຢູ່ບົນສວງສະຫວັນ ໄປຮັບຂອງກິນຂອງຕານນະ ມາບອກກັບລູກກັບຫຼານວ່າພົ້ນທຸກແລ້ວ ອັນນີ້ເປັນຕົ້ນ. ດັ່ງນັ້ນ ທຳນິບພານະສູດນີ້ ເພິ່ນຈຶ່ງໄດ້ອ່ານກັນໃນງານສົບນະ ໂດຍສະເພາະຢ່າງຍິ່ງວັນສຸດທ້າຍ ຢ່າງນີ້ເປັນຕົ້ນ. ພໍ່ອອກແມ່ອອກສັດທາທ່ານທັງຫຼາຍ, ທຳນິບພານະສູດນີ້ ບໍ່ໃຊ່ວ່າເຮົາມາອ່ານແລ້ວຄົນຕາຍຂຶ້ນສະຫວັນຢ່າງດຽວນະ, ຄົນຟັງກໍຈະໄດ້ຂຶ້ນສະຫວັນດ້ວຍ. ມັນເປັນຈັ່ງໃດ ເຖິງວ່າອານິສົງແຫ່ງທຳນິບພານະສູດນີ້ມີນັກ? ເພາະທຳນິບພານະສູດອູ້ເລື່ອງແຫ່ງການໃຫ້ຕານ. ເພິ່ນວ່າຄົນເຮົາຈະ ຕານນີ້ ຫັນເພິ່ນຕານ ບໍ່ໃຊ່ວ່ານັບໃນນັບຕານຫຍັງເພິ່ນ ເພິ່ນຈົກຕົວຈົກ ເພິ່ນຈ່າຍຕົວຈ່າຍ ເພິ່ນຖວາຍຕົວຖວາຍ ເພິ່ນຕານຕົວຕານ ແຕ່ບໍ່ຮູ້ລັກຂະນະແຫ່ງການຕານ. ແຕ່ລັກຂະນະແຫ່ງການຕານນີ້ມີຫຍັງພ້ອງ? ເພິ່ນວ່າລັກຂະນະແຫ່ງການຕານນີ້ມີສາມປະການ. ໜຶ່ງ ບຸບພະເຈຕະນາ ມີໃຈໃຄ່ເຮືອຕານເສຍກ່ອນ. ຄົນເຮົາຈະກິນ ຈະຕານ ຈະທຳບຸນທຸກສິ່ງທຸກຢ່າງ ຈິດທີ່ມັນເປັນກຸສົນ ມັນເກີດຂຶ້ນໃຈ ເຈຕະນາ ມັນຕັ້ງໃຈຂຶ້ນໃຄ່ເຮືອຕານເສຍກ່ອນ. ເໝືອນກັບແມ່ຈຳປາພ້ອມລູກຫຼານ ເມື່ອສະຕິດີຕັ້ງໝັ້ນ ກໍມີຈິດມີໃຈໃຄ່ເຮືອຕານກັບພະສົງອົງເຈົ້າ ຈັດອັນນັ້ນມາຕານ ຈັດອັນນີ້ມາຖວາຍ ຈັດເພື່ອມີການສະແດງທຳມະເທສະນາ ນີ້ເພິ່ນຮ້ອງວ່າບຸບພະເຈຕະນາເປັນເບື້ອງຕົ້ນ. ສອງ ຂະນະທີ່ເຮືອຕານ ຫຼື ຂະນະທີ່ປະເຄນນັ້ນ ເພິ່ນວ່າຈິດເປັນກຸສົນ. ຄຳວ່າຈິດເປັນກຸສົນກໍຄືຈິດທີ່ມັນຜ່ອງໃສ, ຈິດບໍ່ເກີດຄວາມຂຸ້ນຂ້ອງໝອງໃຈ, ຈິດບໍ່ເກີດຄວາມໂຂດຄວາມກຽດ. ຂະນະທີ່ປະເຄນນີ້ຈິດຕ້ອງເປັນຢ່າງນັ້ນ. ເປັນຫຍັງທີ່ເພິ່ນວ່າ ເວລາມີກິນມີຕານບ້ານເຮົາ ພໍ່ນ້ອຍພໍ່ນາງເພິ່ນເອົາກະຖິນຜ້າປ່າມາຕານວັດ ເພິ່ນຈະໄດ້ມີກ້ອງມີກອງມາແຫ່. ເພິ່ນແຫ່ກ້ອງແຫ່ກອງນີ້ ມັນບໍ່ໃຊ່ແຫ່ເອົາມ່ວນພຽງຢ່າງດຽວ. ຄົນສະໄໝໂບລານແຕ່ກ່ອນນັ້ນ ເວລາຫ້າງຄົວກິນຄົວຕານ ຈະຕານກະຖິນກິນສະຫຼາກນະ ລູກຫຼານຕານເຕົ້າຜິດກັນຖຽງກັນ, ບາງພ້ອງຈະຕານໜັກ, ບາງພ້ອງຈະຕານໜ້ອຍ, ບາງພ້ອງຈະໃສ່ອັນນັ້ນ, ບາງພ້ອງກໍໃສ່ອັນນີ້, ທະເລາະເບາະແວ້ງກັນຈົນບໍ່ປາກຫໍ່ພໍໜ້າກັນ. ພໍ່ນ້ອຍພໍ່ໜານເປັນຜູ້ເປັນນັກປາດເມທີ ເຮັດຈັ່ງໃດນໍ ຈະໃຫ້ເຂົາອູ້ກັນລົງສົ່ງກັນພໍ ເພິ່ນກໍເອົາກ້ອງເອົາກອງມາແຫ່ ມາແຫ່ກ້ອງແຫ່ກອງ. ຄົນເຮົາໄດ້ຍິນສຽງກ້ອງສຽງກອງ ສຽງຮ້ອງລຳທຳເພງ ມັນມ່ວນ ມ່ວນອົກມ່ວນໃຈ ຄວາມໂຂດຄວາມກຽດມັນກໍຫາຍໄປນະ. ຟ້ອນລຳຕຳເຕັ້ນເຂົ້າວັດໄປ ຮອດດາໄປເຖິງວັດເພິ່ນກໍ ຂະນະທີ່ຈະຮັບພອນນີ້ ຈິດມັນເປັນກຸສົນລະ ບໍ່ໂຂດບໍ່ກຽດລະນະ ເກນພະສົງອົງເຈົ້າ ຈິດຜ່ອງໃສ. ແລະຂະນະທີ່ຕຸເຈົ້າເພິ່ນວ່າ ຍະຖາວະລິວະຫາປູລາປະລິປູເຣນຕິສາຄະລັງ ຖ້າມີນ້ຳຢາດ ກໍຄືເອົານ້ຳຢາດນີ້ຢາດນ້ຳລົງໄປ ຢາດນ້ຳລົງໄປ. ບຸນກຸສົນທີ່ຂ້າພະເຈົ້າທຳແລ້ວໃນວັນນີ້ ຂໍອຸທິດໄປໃຫ້ກັບນາຍ ກ ນາຍ ຂ ພໍ່ ກ ພໍ່ ຂ ອຸທິດໄປໃຫ້ກັບພໍ່ດວງຈັນ ຂັນອາສະວະ ອຸທິດໃຫ້ເຈົ້າກຳນາຍເວນ ກໍອະທິຖານໄປ ນະ ຊ່ວງນັ້ນ ຈິດໃຫ້ເປັນກຸສົນ. ຖ້າບໍ່ມີນ້ຳຢາດຕໍ່ທ່ານເຈົ້າ ຈະເຮັດຢ່າງໃດ? ພະນົມມື ລວບລວມສະມາທິໄວ້ທີ່ລະຫວ່າງຄິ້ວ ນຶກເຖິງບຸກຄົນທີ່ເຮົາຈະແຜ່ເມດຕາໄປໃຫ້. ໂບລານວ່າເກົ່າເພິ່ນວ່າ ຍະຖາຄືຜີ ສັບເປຄືຄົນ ເນາະ. ມັນເປັນຈັ່ງໃດກະ ເພິ່ນວ່າ ຍະຖາຄືຜີ ສັບເປຄືຄົນນີ້ ເພິ່ນວ່າ ຍະຖາວະລິວະຫາປູລາປະລິປູເຣນຕິສາຄະລັງ ເອວະເມວະອິໂຕທິນນັງ ເປັນຄຳບາລີ. ແຕ່ຖ້າແປລວບໆ ເພິ່ນວ່າ ນ້ຳທີ່ມັນຕົກທີ່ສູງ ໄຫຼລົງສູ່ທີ່ຕ່ຳສັນໃດ ບຸນກຸສົນທີ່ທ່ານໄດ້ຮັບໄດ້ທຳແລ້ວໃນວັນນີ້ ກໍຍ່ອມທີ່ຈະສຳເລັດດັ່ງນັ້ນ ຢ່າງນີ້ເປັນຕົ້ນ. ພະຍາຍາມຢາດນ້ຳຊ່ວງນັ້ນ ບໍ່ຕ້ອງອູ້ກັນ ບໍ່ຕ້ອງຈິຂີ້ຄັງກັນ ຕັ້ງຈິດໃຫ້ເປັນສະມາທິ. ສາມ ເພິ່ນວ່າຕານໄປແລ້ວບໍ່ກິນແໜງເຄືອງໃຈ ບໍ່ອາໄລຂອງກິນຂອງຕານ ບໍ່ຖາມຫາຫັ້ນ ບໍ່ຖາມຫານີ້. ຜູ້ເຈົ້າພະນາຍເພິ່ນຕານໄປແລ້ວຈະເອົາໄປຢ່າງໃດ ສຸດແລ້ວແຕ່ເພິ່ນນະ. ຄົບອົງສາມປະການນີ້ ເພິ່ນຮ້ອງວ່າຕານໄດ້ບຸນໄດ້ກຸສົນ. ຄົນທີ່ຕານບໍ່ໄດ້ບຸນບໍ່ໄດ້ກຸສົນນີ້ ເພິ່ນຮ້ອງວ່າຕານແບບອາໄລໃຈຄ້ອງ. ມີເລື່ອງເລົ່າຢູ່ເລື່ອງໜຶ່ງ ມີເສດຖີຄົນໜຶ່ງ ເພິ່ນຮ້ອງວ່າເສດຖີຂີ້ຈິ ເສດຖີຂີ້ຖີ່ເນາະ. ເສດຖີຄົນນີ້ນີ້ ບໍ່ກິນບໍ່ຕານຫຍັງ ຈະກິນກໍກົວຜານ ຈະຕານກໍກົວສ່ຽງ. ມີຢູ່ວັນໜຶ່ງ ພະປັດເຈກະເຈົ້າໄດ້ເດີນທາງກາຍໜ້າບ້ານມາ ເສັດຮຽບຮ້ອຍ ກໍມາຖາມພະປັດເຈກະເຈົ້າວ່າໄປທາງໃດ? ພະປັດເຈກະເຈົ້າກໍວ່າ ເຮົາຈະໄປທາງໜ້າພຸ້ນ. ເສດຖີຄົນນີ້ກໍນິມົນພະປັດເຈກະເຈົ້ານີ້ນະ ມາໃສ່ບາດທີ່ບ້ານ ວ່າຮຽບຮ້ອຍກໍໄປຕົ້ມ. ຜູ້ເປັນເມຍຂອງພໍ່ເສດຖີມີຄວາມດີໃຈເປັນມາກນັກ ໄດ້ໂອກາດຈະກິນຈະຕານ ເພາະພໍ່ເສດຖີບໍ່ໃຫ້ກິນໃຫ້ຕານ ເພາະເປັນຄົນຂີ້ຈິຂີ້ຖີ່. ເມຍພໍ່ເສດຖີດ້ວຍຄວາມດີໃຈ ໄດ້ກິນໄດ້ຕານໃສ່ບາດພະປັດເຈກະເຈົ້າ ກໍຫຸງຫາເຂົ້າປາອາຫານເປັນຢ່າງດີ ເໝືອນເຂົ້າວັດຖຸປະຫຍາດທີ່ບ້ານເຮົາທຳນັ້ນນະ ກໍໃສ່ບາດພະປັດເຈກະເຈົ້າ. ເມື່ອກອງໃສ່ບາດຮຽບຮ້ອຍ ພະປັດເຈກະເຈົ້າກໍປັນພອນ ຂິບປະເມວະ ສະມິດສັນຕຸ ແລ້ວກໍເດີນໄປປະຕິບັດທຳ ນັ່ງສັນເຂົ້າຢູ່ໃນຖ້ຳ. ລະຫວ່າງທາງທີ່ຈະໄປໃນຖ້ຳ ກໍໄປປະໃສ່ພໍ່ເສດຖີ. ພໍ່ເສດຖີກໍຖາມວ່າ ຖາມທ່ານເຈົ້າ ບາດສະໄໝແຕ່ກ່ອນມັນບໍ່ຊິມີຝາແມ່ນມາດຽວນີ້ ມັນເປັນບາດທີ່ຄ້າຍໆໝໍ້ຂາງນັ້ນນະ. ພໍ່ເສດຖີກໍຖາມພະປັດເຈກະເຈົ້າວ່າ ໄດ້ຮັບເຂົ້າບາດລະກາ? ປາກຖາມຕາພໍ່ໃນບາດ ຕາພໍ່ໃນບາດກໍມາຫັນໃສ່ເຂົ້າວ່າ ໂອ້ ເຂົ້າດີ ເຂົ້າງາມ ເຂົ້າເປັນເມັດດີເມັດງາມ ເມຍເຮົານີ້ຫຸງຫາເຂົ້າດີເຂົ້າງາມ ມື້ພະປັດເຈກະເຈົ້ານີ້ສັນ ເສຍດາຍແທ້ລະເນາະ ວ່າແລ້ວກໍຕາພໍ່ຄຶດຢູ່ໃນໃຈ ແຕ່ບໍ່ໄດ້ອູ້ ຄຶດຢູ່ໃນໃຈບໍ່ໄດ້ວ່າເສຍດາຍເຂົ້າ ເຂົ້ານີ້ນະ ເອົາໄປໃຫ້ລູກໃຫ້ເມຍກິນ ລູກເມຍເນ່ຍ ກໍຍັງວ່າໄດ້ໃຊ້ວຽກໃຊ້ການ ບິດແຂ້ງບິດຂາ ເອົາໄປໃຫ້ຄົນໃຊ້ກິນ ຄົນໃຊ້ກໍຍັງໄດ້ໃຊ້ວຽກໃຊ້ການ ຈາລວງສຸດ ເອົາໄປໃຫ້ໝາກິນ ໝາກໍຍັງຮ້ອງຍັງເຫົ່າເຝົ້າບ້ານເຝົ້າຈອງ ເອົາໄປໃຫ້ພະປັດເຈກະເຈົ້າກິນ ຕົກຂີ້ຕົມຫງາຍອົງຕີນຢູ່ໃນຖ້ຳ ບໍ່ຍະຫຍັງສັກຢ່າງ ເສຍດາຍ ຄຶດບໍ່ໄດ້ນະ ບໍ່ໄດ້ອູ້ອອກປາກ. ບຸນບໍ່ມີ ພໍ່ເສດຖີຄົນນີ້ຕາຍແລ້ວໄປໃນຮູ້ກໍ ໄປເກີດເປັນຂໍທານ ພໍ່ອອກແມ່ອອກສັດທາທັງຫຼາຍ ໄປຂໍທານໃນເມືອງປາລານະສີ ໄປຂໍໃຜ ໃຜກໍບໍ່ໃຫ້ ໄປຂໍໃຜ ໃຜກໍບໍ່ໃຫ້. ມີຢູ່ວັນໜຶ່ງ ເຈົ້າເມືອງປາລານະສີນະ ເສດຖີເມືອງປາລານະສີນັ້ນ ເພິ່ນແຈກເຂົ້າຫໍ່ ວັນລະ 500 ຫໍ່ 500 ຫໍ່. ຕຸກກະຕະຄົນນີ້ທີ່ເສດຖີມາເກີດ ມັນໄປເຂົ້າແຖວຂໍທານເພິ່ນ ເມື່ອເພິ່ນແຈກເຂົ້າຫໍ່ໄປ ໜຶ່ງ ສອງ ສາມ ສີ່ ຫ້າ ມັນຊ້ຳໄປຢູ່ຄົນສຸດທ້າຍ ເປັນຄົນ 501 ບໍ່ໄດ້ກິນສັກກຳ. ປີກໄປບ້ານ ວັນນັ້ນວັນຄ່ຳ ບໍ່ໄດ້ກິນເຂົ້າ. ວັນພຸກກໍເກີດ ກູຈະລຸກເຊົ້າໆ ແຕ່ກູໄປຢູ່ຕາງໜ້າພຸ້ນນະ ກູຈຶ່ງໄດ້ລຸກຕີ 3 ຕີ 4 ໄປເຂົ້າແຖວຢູ່ຕາງໜ້າພຸ້ນ. ພໍ່ເສດຖີ ແມ່ເສດຖີວ່າ ໂອ້ ແຕ່ວ່າເຮົາແຈກເຂົ້າຫົວໄປຫາຫາງ ຜູ້ຕຸກກະຕະນັ້ນບໍ່ໄດ້ກິນ ວັນນີ້ກູຈະແຈກທັງຫາງໄປຫາທັງຫົວເຕີ ຕຸກກະຕະນັ້ນຊ້ຳໄປຢູ່ທັງຫົວ ແຈກໄປກໍບໍ່ໄດ້ກິນນຳແລ້ວ. ອໍຍ ຍະໄດໄປຈັ່ງຍະ ຢ່າມັນເຕີກຳນີ້ ເສຕຸກກະຕະ 2 ວັນລະບໍ່ໄດ້ກິນເຂົ້າ ນອນຢູ່ເປີດເກົ້າໄມ້ອຸ້ມທ້ອງຢູ່ ມາຄຶດໃນໃຈວ່າ ໂຜກກັນ ກູຈະຢູ່ຕາງກາງ ມັນແຈກທັງຫົວກູກໍໄດ້ກິນ ມັນແຈກທັງຫາງກູກໍໄດ້ກິນນະ. ລຸກແລ້ວກໍໄປຢູ່ຕາງກາງ ພໍ່ເສດຖີ ແມ່ເສດຖີອູ້ກັນວ່າ ໂອ້ ເນາະ ວັນນັ້ນເພິ່ນແຈກທັງຫົວໄປຫາຫາງ ກູກໍບໍ່ໄດ້ກິນ ວັນນີ້ແຈກຫາງໄປຫາມັນກໍບໍ່ໄດ້ກິນ ພໍ່ມັນໄປແຈກທັງຫາງເນີ ເຮົາຈະຢູ່ທັງຫົວ ກະນີ້ມັນຢູ່ຫົວກໍໄດ້ກິນ ມັນຢູ່ຫາງກໍໄດ້ກິນ. ແຈເຂົ້າ ແຈເຂົ້າມາປະໃສ່ຢູ່ທາງກາງໂຕະກະຕະ ບໍ່ໄດ້ກິນນີ້ສັກກຳ ວິບາກກຳ ຄຶດບໍ່ໄດ້ນະ ກຳກັບຕຸເຈົ້ານີ້ນະ ພໍ່ອອກແມ່ອອກສັດທາ ມັນບໍ່ໃຊ່ສະເລັກສະນ້ອຍເດີ ບໍ່ໄດ້ກິນ ເລີຍນອນ ກຳນີ້ກໍຮ້ອງໂອດຮ້ອງໂອຍ ຍ່າງໄປໂດຍກອງ ຍ່າງໄປ ຍ່າງໄປ ທີນີ້ພະພຸດທະເຈົ້ານີ້ເພິ່ນວ່າ ພໍ່ແມ່ຄູບາອາຈານເພິ່ນວ່າ ຄົນເຮົາທັງຫຼາຍນີ້ ຖ້າມັນຈະບັນລຸທຳ ມັນຕ້ອງປະກັບຄວາມທຸກກ່ອນ ເພິ່ນເຖິງວ່າ ອັບເປຫິ ເກວະລັດສະ ທຸກຂະຂັນທັດສະ ອັນຕະກິລິຍາ ເພິ່ນວ່າ ທຳສະໄໜໜໍ ການທຳທີ່ສຸດຂອງກອງທຸກທັງໝົດທັງສິ້ນນີ້ ຈຶ່ງປາກົດຊັດແກ່ເຮົາໄດ້. ຖ້າທ່ານໃດເປັນຜູ້ປະຕິບັດທຳ ຫຼືວ່າເຂົ້າຄອດປະຕິບັດວິປັດສະນານີ້ ເພິ່ນຈະໃຫ້ເຮົາເກີດຄວາມທຸກ ຫຼັບດຶກລຸກເຊົ້າ ອົດເຂົ້າອົດນ້ຳ ເພາະຖ້າໃຜຫັນທຸກ ຄົນນັ້ນຈະຫັນທຳ. ຕາບໃດທີ່ໃຜຈະໄປປະຕິບັດທຳແລ້ວບໍ່ຫັນທຸກນີ້ ໝົດສິດຈະຫັນທຳ. ຕຸກກະຕະຄົນນີ້ເກີດຄວາມທຸກ ຢາກເຂົ້າຢາກນ້ຳ ມັນທໍລະມານຂະໜາດນັ້ນ ຄວາມທຸກຂອງມັນ. ມັນກໍຍ່າງໄປຕາມບ້ານ ມັນໄປຫັນໃສ່ບ້ານຫັ້ນຫຼັງໜຶ່ງ ມັນກໍຈຳໄດ້ວ່າບ້ານຫຼັງເນີ້ຍ ແຕ່ກ່ອນນີ້ມັນເປັນບ້ານຂອງມັນ ມັນກັບຈາກມາເກີດເນາະ ຄົນໃດກໍຈຳມັນບໍ່ໄດ້. ມັນຮູ້ໝົດວ່າ ອັນນີ້ບ້ານຫຼັງເນີ້ຍມັນແປງເອົາໄວ້ ແລ້ວເຂົາຫຼັງນັ້ນມັນເປັນຄົນແປງ ມັນຮູ້ໝົດ. ມັນເຂົ້າໄປໃນບ້ານ ເຂົາຫັນວ່າມັນເປັນຂໍທານ ເປັນຄົນທຸກຄົນຍາກ ລູກຫຼານມັນກໍໄລ່ມັນໜີ ເອົາໄມ້ເຂົາບຸບ ມາຫີນເຂົາຂວ້າງ. ມັນກໍບອກວ່າ ເຮົາເນີ້ຍເປັນຄົນສ້າງບ້ານຫຼັງນີ້ ຄົນທັງຫຼາຍບໍ່ເຊື່ອ. ພະພຸດທະເຈົ້າສະເດັດມາເມືອງນັ້ນພໍດີ ກໍມາປະໃສ່ຕຸກກະຕະຄົນນັ້ນ ເກີດຄວາມເຈັບຄວາມປວດໃນການໂດນບຸບໂດນຕີ. ພະພຸດທະເຈົ້າກໍໄດ້ບິນທະບາດວ່າ ດູກ່ອນທ່ານທັງຫຼາຍ ບ້ານຫຼັງນີ້ອະດີດເປັນຂອງຕຸກກະຕະຂໍທານຄົນນີ້. ຈາກແລ້ວເຂົາເປັນເສດຖີ, ຈາກນີ້ເຂົາມີວິບາກກຳເກີດມາເປັນຂໍທານ. ດັ່ງນັ້ນ ຖ້າຢາກຈະຮູ້ວ່າບ້ານຫຼັງນີ້ເປັນຂອງເຂົາແທ້ຫຼືບໍ່ແທ້, ຈິງຫຼືບໍ່ຈິງ, ໃຫ້ເຂົາໄປຈີ້ເລີຍວ່າ ເຂົາຝັງສົມບັດໄວ້ທີ່ໃດ, ເງິນຄຳໄວ້ທີ່ໃດ. ຕຸກກະຕະຄົນນີ້ໄປຈີ້ຕອນໃດກໍແມ່ນໝົດ. ອັນນີ້ຝັງໄວ້ທີ່ນີ້, ຈອມປວກນີ້, ຕານີ້ເອົາໝາກແຂ້ງປູກໄວ້, ຕານີ້ເອົາຂ່າປູກໄວ້, ຮູ້ໝົດ. ເຂົາຂຸດອອກມາ, ຄົນທັງຫຼາຍກໍເລີຍຍອມຕຸກກະຕະຄົນນັ້ນ, ແລ້ວກໍນຳຊັບສົມບັດທັງໝົດຄືນໃຫ້ກັບຕຸກກະຕະ. ຕຸກກະຕະຄົນນັ້ນກໍໄດ້ກາຍເປັນເສດຖີ, ຊື່ວ່ານາຍອະນາຖະປິນທິກະມະຫາເສດຖີ ເມືອງປາລານະສີ, ກໍໄດ້ຢູ່ຄ້ຳຈູພະພຸດທະສາສະໜາ, ບຳເພັນການຮັກສາສິນໃຫ້ທານ ຈົນສ້ຽງອາຍຸໄຂ ໄປເກີດຢູ່ບົນສະຫວັນຊັ້ນດາວະດຶງ. ເນີ້ຍ ພໍ່ອອກແມ່ອອກສັດທາທ່ານທັງຫຼາຍ. ດັ່ງນັ້ນ ມະນຸດຄົນເຮົາທັງຫຼາຍ ການໃຫ້ທານ ຫຼືການຈະຍະອີ່ຫຍັງກໍແລ້ວແຕ່, ຄຳວ່າຈິດທີ່ເປັນກຸສົນເນີ້ຍສຳຄັນທີ່ສຸດ. ມະນຸດຄົນເຮົາທຸກຄົນທຸກວັນນີ້ ສິ່ງທີ່ມັນຈະເຫຼືອຢູ່ຢ່າງໜຶ່ງນະ ເມື່ອຄົນເຮົາຕາຍແລ້ວກໍຄືຈິດ, ຈິດວິນຍານ, ຈິດດວງໜຶ່ງ. ຄຳວ່າຕາຍເນີ້ຍ ມາຈາກຄຳວ່າຕິຍະ ແປວ່າສາມ. ຄົນເຮົາຕາຍແລ້ວນີ້ໄປຢູ່ທີ່ໃດ? ເພິ່ນວ່າໄປເຊາະຫາທີ່ເກີດ, ໄປເຊາະຫາທີ່ຢູ່ໃໝ່. ຊີວິດຂອງຄົນເຮົາ ພໍ່ອອກແມ່ອອກ ທຸກທ່ານທີ່ນັ່ງຢູ່ນີ້ ມີລົມຫາຍໃຈຢູ່ນີ້ ເພິ່ນຮ້ອງວ່າທາດທັງສີ່ປະຊຸມກັນ, ມັນລວມກັນເຂົ້າ ດິນ, ນ້ຳ, ລົມ, ໄຟ, ທາດທັງສີ່ລວມກັນ ມັນກາຍເປັນຂັນຫ້າ ຮູບ, ເວທະນາ, ສັນຍາ, ສັງຂານ, ວິນຍານ. ທີນີ້ຂັນຫ້າຕົວເນີ້ຍ ຄົນເຮົາຕາຍໄປ ລູບມັນຫາຍ ລູບມັນຫາຍ ເຮົາພໍຫາບໍ່ຫັນ ແຕ່ສິ່ງທີ່ເຫຼືອຢູ່ຍັງຄືຫຍັງ? ຄືຈິດວິນຍານ ເໝືອນແມງຫິ່ງຫ້ອຍ ໄປຊອກຫາທີ່ເກີດ ທີ່ຢູ່ ທີ່ອາໄສ. ດັ່ງນັ້ນ ຫຼາຍຄົນຖາມວ່າ ຕາຍແລ້ວໄປໃນ? ບາງຄົນກໍໃຄ່ຮູ້ວ່າ ພໍ່ດວງຈັນຕາຍແລ້ວໄປໃນ? ບາງຄົນພໍ່ຕາຍ ແມ່ຕາຍ ລູກຕາຍ ບໍ່ທັນໄດ້ສັ່ງໄດ້ລາ, ຜົວຕາຍ ເມຍຕາຍ ບໍ່ໄດ້ບອກໄດ້ກ່າວ, ເອົາໄປຫາເຈົ້າພໍ່ ໄປລົງຂອງຖາມໃຫ້ຮູ້, ມັນບໍ່ຂ້ອງຄອງ ມັນບໍ່ຕັດອາໄລ ມັນບໍ່ສ່ຽງໃຈກັນເທື່ອນະ. ແຕ່ໃນທາງພະພຸດທະສາສະໜາແລ້ວ ຄົນເຮົາຕາຍແລ້ວ ເພິ່ນວ່າໄປຢູ່ສາມທີ່ ໜຶ່ງ ຄືກາມະພົບ, ສອງ ຮູປະພົບ, ສາມ ອະຮູປະພົບ. ດັ່ງນັ້ນ ຕາຍມາຈາກຄຳວ່າຕິຍະ ແປວ່າສາມ, ຕາຍແລ້ວໄປສາມທີ່. ກາມະພົບ ຄືພົບເສບກາມ, ພົບເສບກາມນີ້ກໍມີຕັ້ງແຕ່ສະຫວັນ, ມະນຸດ, ສັດເດຍລະສານ ຫຼືວ່ານະລົກ, ເປດ, ອະສຸລະກາຍ, ອັນນີ້ເປັນກາມະພົບ. ຄຳວ່າກາມນີ້ ສັດທາທັງຫຼາຍ ບາງຄົນຫຼັບຕານຶກ ຫຼືໄດ້ຍິນ ກໍຈະນຶກເລື່ອງຂອງການນອນດ້ວຍກັນໃນຫ້ອງໃນຫໍຢ່າງດຽວ, ທີ່ຈິງບໍ່ໃຊ່. ຄຳວ່າກາມກໍຄືການຍິນດີທຸກສິ່ງທຸກຢ່າງ, ບໍ່ວ່າຫູ, ບໍ່ວ່າຕາ, ບໍ່ວ່າລີ້ນ ທີ່ມັນລິ້ມລົດໄດ້, ຫູຟັງສຽງມ່ວນ, ອັນນີ້ມັນ ທີ່ມັນຈະເລີນຫູຈະເລີນຕານີ້ ເພິ່ນຮ້ອງວ່າກາມະພົບໝົດ. ເທວະດາຢູ່ທາງບົນນະ ເພິ່ນກໍເສບກາມເໝືອນກັນ, ເພິ່ນກໍຟັງສຽງຂອງມັນມ່ວນໆ ຈິທູບຫອມໆ ບູຊາດອກໄມ້ດີໆ, ອັນນີ້ເພິ່ນຮ້ອງວ່າກາມະພົບເໝືອນກັນ. ມະນຸດຄົນເຮົາກໍກາມະພົບ, ສັດເດຍລະສານກໍເໝືອນກັນ, ທຸກສິ່ງທຸກຢ່າງ. ອັນນີ້ສາມຢ່າງ ແລະ ຮູປະພົບ ອະຮູປະພົບ ກໍຄືຮູປະພົມ ອະຮູປະພົມ ທີ່ເຮົາທັງຫຼາຍປະພຶດປະຕິບັດໄປ, ອັນນີ້ມັນໄກໄປ ເຮົາຈະບໍ່ຮູ້. ແຕ່ສິ່ງໜຶ່ງທີ່ພະພຸດທະເຈົ້າສັນເສີນ ແລະ ພະພຸດທະເຈົ້າບອກວ່າ ເປັນພົບພູມທີ່ເຮົາຄວນໄດ້ມາເກີດມາກທີ່ສຸດ, ນັ້ນກໍຄືພົບພູມຂອງຄວາມເປັນມະນຸດ. ພະພຸດທະເຈົ້າເຖິງບອກວ່າ ອັກຂັງຖານັງມະນຸດເສສຸ, ຖານະອັນປະເສີດທີ່ສຸດ ກໍຄືການໄດ້ເກີດມາເປັນມະນຸດ. ທ່ານເຈົ້າເກີດມາເປັນມະນຸດນີ້ ມັນດີກວ່າເກີດມາເປັນເທວະດາຈັ່ງໃດ? ເກີດມາເປັນເທວະດາ ພໍ່ອອກແມ່ອອກສັດທາ ບໍ່ມີໂອກາດໄດ້ຮັກສາສິນ, ບໍ່ມີໂອກາດໄດ້ໃຫ້ທານ, ບໍ່ມີໂອກາດໄດ້ພາວະນາ. ຄົນທີ່ຈະເປັນເທວະດາ ບາງຄັ້ງບາງທີຈະມາຟັງເທດຟັງທຳ ມາຄືນຈະອີກກໍມາບໍ່ໄດ້. ເພາະຫຍັງ? ມັນຄາວມະນຸດ, ເທວະດາຕ້ອງມາຕອນເຊົ້າ. ດັ່ງນັ້ນມະນຸດນີ້ ເພິ່ນຖືວ່າເປັນຖານະອັນປະເສີດ. ພໍ່ອອກແມ່ອອກສັດທາ ທີ່ເກີດມາເຮົານີ້ເປັນມະນຸດ ຫູດີ ຕາດີ ມີສະຕິປັນຍາດີ ມີອາການຄົບ 32 ຖືວ່າໂຊກດີທີ່ສຸດ. ໂຊກດີທີ່ສຸດໜຶ່ງຢ່າງຄືມາພົບປະພຸດທະສາສະໜາ, ມີໂອກາດໄດ້ຮັກສາສິນ, ມີໂອກາດໄດ້ໃຫ້ທານ, ມີໂອກາດໄດ້ຈະເລີນພາວະນາ. ນີ້ມະນຸດຂອງເຮົາ. ສັດເດຍລະສານກໍບໍ່ມີໂອກາດໄດ້ຮັກສາສິນ, ອະສຸລະກາຍ ເປດ ຜີ ກໍບໍ່ມີໂອກາດໄດ້ຮັກສາສິນ, ບໍ່ມີໂອກາດໄດ້ໃຫ້ທານ. ເຈົ້າພໍ່ກໍອາໄສຮ່າງຊົງມະນຸດ. ດັ່ງນັ້ນເພິ່ນບອກວ່າ ເມື່ອໂຊກດີທີ່ເກີດມາເປັນມະນຸດແລ້ວ ເພິ່ນໃຫ້ຮັກສາສິນ, ໃຫ້ທານ, ໃຫ້ພາວະນາ. ທ່ານເຈົ້າກໍວ່າຢູ່ຫັ້ນນະ, ຮັກສາສິນ, ໃຫ້ທານ, ພາວະນາ. ມັນເປັນຈັ່ງໃດເຖິງເນັ້ນໃຫ້ຮັກສາສິນ, ໃຫ້ທານ, ພາວະນາ? ເພາະຄຳວ່າສິນ, ຄຳວ່າທານ, ຄຳພາວະນານີ້ ມັນເປັນເຫດໃຫ້ເກີດບຸນ. ເພິ່ນຮ້ອງວ່າບຸນກິລິຍາວັດຖຸສາມ. ບຸນເອົາໄປອີ່ຫຍັງທ່ານເຈົ້າ? ປຸນຍານິ ປະລະໂລກັດສະມິງ ບຸນເປັນທີ່ຈັ້ງທີ່ເປິ້ງແກ່ຄົນທັງຫຼາຍ. ຖ້າຄົນເຮົາທັງຫຼາຍບໍ່ມີບຸນ ພໍ່ອອກແມ່ອອກສັດທາກໍໄດ້ມານັ່ງຟັງທຳນະທີ່ນີ້ ປຽກກັນນອນປ່ວຍຢູ່ບ້ານ ໄປກິນໄປຕານ ເພິ່ນຕານໄປບໍ່ໄດ້ຕານ ໂອ້ຍ ເຈັບຫົວເຂົ່າ ຄັນຫາຍກໍຈະໄປກິນໄປຕານກັນເຖີ ບໍ່ມີບຸນນະ ບໍ່ໄດ້ກິນໄປຕານ ເພາະວ່າຫາຍເຈັບຫົວເຂົ່າ. ໂອ້ ອີ່ແມ່ບຸນດີ ທ່ານເຈົ້າອອກກຳ ແມ່ກໍອະທິຖານໄວ້ ຄັນຖ້າວ່າທ່ານເຈົ້າອອກກຳບໍ່ໄດ້ ອີ່ແມ່ກໍຈະໄດ້ໄປ ອີ່ແມ່ເມົາຫົວຫາຍ ອີ່ແມ່ມີບຸນ ບໍ່ມີໃຜວ່າບາບສັກຄົນ ພີ່ນ້ອງມີບຸນ ລູກເອົາລົດໄປລົງ ບໍ່ໄດ້ເຈັບໄດ້ໄໝ້ຫຍັງ ເປັນຊະຕານາບຸນ. ອັນນີ້ເພິ່ນຮ້ອງວ່າບຸນ. ດັ່ງນັ້ນແຖມປະການໜຶ່ງ ນອກຈາກຄຳວ່າບຸນເປັນທີ່ຈັ້ງທີ່ເປິ້ງຂອງຄົນໃນໂລກນີ້ແລ້ວ ການຮັກສາສິນ ການໃຫ້ທານ ການພາວະນາ ເປັນການພັດທະນາຈິດເຂົ້າສູ່ກະແສພະນິບພານ ກໍຄືການບໍ່ມາວຽນວ່າຍຕາຍເກີດ. ເພາະການເກີດມັນເປັນທຸກ ຊາຕິປິທຸກຂັງ ແມ້ແຕ່ຄວາມເກີດກໍເປັນທຸກ ຊະລາປິທຸກຂັງ ແມ້ແຕ່ຄວາມແກ່ກໍເປັນທຸກ ພະຍາປິທຸກຂັງ ຄວາມເຈັບຄວາມປ່ວຍກໍເປັນທຸກ ມະລະນັງປິທຸກຂັງ ຄວາມຕາຍກໍເປັນທຸກ ໂສກາປະລິເທວະທຸກຂະ ໂທມະນັດສຸປາຍາສະປິທຸກຂາ ຄວາມໂສກ ຄວາມລຳເພິງລຳພັນ ຄວາມຄັບແຄ້ນກາຍຄັບແຄ້ນໃຈກໍເປັນທຸກ ອັບປິເຍຫິ ສຳປະໂຍໂຄ ທຸກໂຂ ການໄດ້ພັດພາກສິ່ງເປັນທີ່ຮັກທີ່ພໍໃຈກໍເປັນທຸກ. ວ່າໂດຍຫຍໍ້ ອຸປາທານຂັນທັງຫ້ານັ້ນເປັນຕົວທຸກ. ເອ ຍະ ຈັ່ງໃດເນາະ ຈະບໍ່ໃຫ້ເກີດມາເປັນທຸກຈັ່ງນີ້ຫຳແລ້ວ? ພະພຸດທະເຈົ້າກ່າວໄວ້ໃນທຳມະຈັກກັບປະວັດຕະນະສູດວ່າ ການພັດທະນາຈິດເຂົ້າສູ່ກະແສພະນິບພານ ດັບໄປຫຍັງ ບໍ່ຕ້ອງມາໃຊ້ກຳ ບໍ່ຕ້ອງມາໃຊ້ເວນ ບໍ່ຕ້ອງມາອີ່ຫຍັງສັກຢ່າງລະ ນີ້ເປັນຕົ້ນ. ດັ່ງນັ້ນ ວັນນີ້ມີໂອກາດໄດ້ມາເລົ່ານ້ຳທຳຄຳສອນ ໃຫ້ພໍ່ອອກແມ່ອອກສັດທາທ່ານທັງຫຼາຍ ອາດຈະເມີນໄປໜ້ອຍ ແຕ່ກໍຂໍຈະເລົ່າໄວ້ໃຫ້ທ່ານທັງຫຼາຍ ອາດຈະບໍ່ສຸດບໍ່ສ້ຽງ ເອົາໄວ້ພຽງແຄ່ວ່າ ເຮົາໂຊກດີທີ່ສຸດທີ່ເຮົາເກີດມາໄດ້ເປັນມະນຸດ ເພາະເຮົາມີໂອກາດໄດ້ຮັກສາສິນ ໄດ້ໃຫ້ທານ ໄດ້ພາວະນາ. ເຖິງແມ້ເຮົາບໍ່ສາມາດພັດທະນາຈິດເຂົ້າສູ່ກະແສພະນິບພານໄດ້ ຢ່າງນ້ອຍໆ ຖ້າເຮົາໄດ້ເກີດມາແຫ່ງຊາດໜຶ່ງ ເຮົາກໍຈະຂໍເກີດມາເປັນຄົນຫູດີ ຕາດີ ສະຕິປັນຍາດີ ເພາະການໃຫ້ທານນັ້ນ ເພິ່ນບອກວ່າ ໃຜເກີດໃຫ້ທານແລ້ວ ເກີດມາແຫ່ງພົບແຫ່ງຊາດໜຶ່ງ ກໍຈະເປັນຄົນມັ່ງຄົນມີ ຢູ່ຕັ້ງກິນຕັ້ງທານ. ຄົນຕະໜີ່ຂີ້ໜຽວ ບໍ່ໃສ່ບາດຢາດນ້ຳ ເກີດມາກໍຈະເປັນຄົນທຸກຄົນຍາກ. ໃຜທີ່ຮັກສາສິນ ເກີດມາແລ້ວຈະເປັນຄົນສຸຂະພາບດີ. ໃຜທີ່ບໍ່ຮັກສາສິນ ກໍຈະມີພະຍາດອາພາດ. ໃຜຈະເລີນເມດຕາພາວະນາ ເກີດມາແລ້ວກໍຈະໄດ້ເປັນຄົນມີຜິວພັນວັນນະດີ. ໃຜບໍ່ຈະເລີນເມດຕາພາວະນາ ເກີດມາແລ້ວຜິວພັນວັນນະບໍ່ດີ ຂີ້ຫຼ້ຽວຂີ້ເລ່ ໜ້າກຽດໜ້າກົວ ຢ່າງນີ້ເປັນຕົ້ນ. ດັ່ງນັ້ນ ພໍ່ດວງຈັນ ຂັນອາສະວະ ແມ່ຈຳປາ ຊຶ່ງເປັນບຸກຄົນທີ່ຕົວຢ່າງກັບລູກກັບຫຼານ ເທົ່າທີ່ເຮົາໄດ້ຮູ້ມາ 10 ກວ່າປີ 20 ກວ່າປີ ກໍໄດ້ບຳເພັນກຸສົນ ຮັກສາສິນ ໃຫ້ທານ ຈະເລີນເມດຕາພາວະນາຢູ່ບໍ່ຂາດ ສະແດງວ່າເປັນບຸກຄົນທີ່ບໍ່ມີຄວາມປະໝາດໃນຊີວິດ. ອາດຕະມະພາບໄດ້ຂຶ້ນຕົ້ນອຸເທດຄາຖາບາລີໄວ້ເບື້ອງຕົ້ນດັ່ງທີ່ວ່າ ຫັນທະທານິ ພິກຂະເວ ອະມັນຕະຍາມິໂວ ວະຍະທຳໂມ ສັງຂາລາ ອັບປະມາເທນະ ສຳປະເທທາຕິ. ແປໃຈຄວາມວ່າ ສັງຂານຂອງຄົນເຮົາທັງຫຼາຍມີຄວາມເສື່ອມໄປເປັນທຳມະດາ. ຈົບຍັງຄວາມບໍ່ປະໝາດ ຮູ້ເຖິງພ້ອມ. ດັ່ງນັ້ນ ເມື່ອເຮົາເຖົ້າຊະແລແກ່ຊະລາໄປແລ້ວ ຄົນເຮົາທີ່ສຸດກໍຄືຕ້ອງຕາຍ. ຕາຍແລ້ວເຮົາຈະໄປຢູ່ທີ່ໃດ? ກໍຢູ່ທີ່ບຸນນຳກຳແຕ່ງ. ດັ່ງນັ້ນ ສິ່ງທີ່ບໍ່ຄວນດີປະໝາດ ກໍຄືການຮັກສາສິນ, ການໃຫ້ທານ, ການຈະເລີນເມດຕາພາວະນາ ເໝືອນພໍ່ດວງຈັນ ຂັນອາສະວະ ທີ່ໄດ້ຍະໃຫ້ເປັນຕົວຢ່າງກັບລູກກັບຫຼານ, ເໝືອນກັບແມ່ຈຳປາ ຂັນອາສະວະ ທີ່ໄດ້ຍະໄວ້ເປັນຕົວຢ່າງກັບລູກກັບຫຼານ ທີ່ພໍ່ອອກແມ່ອອກສັດທາທ່ານທັງຫຼາຍຮູ້ ແລະ ຊາບດີ. ດັ່ງນັ້ນ ໃນໂອກາດແຫ່ງສະແດງທຳມະເທສະນາຄ່ຳຄືນວັນນີ້ ອາດຕະມະພາບກໍຂໍບຸນກຸສົນທີ່ພໍ່ອອກແມ່ອອກສັດທາທ່ານທັງຫຼາຍ ໄດ້ສະດັບຮັບຟັງທຳມະເທສະນາມາໂດຍຄວາມເຄົາລົບ ອາດຈະເມີນໄປໜ້ອຍໜຶ່ງ ກໍຂໍສຸມາອະໄພກັບທ່ານທັງຫຼາຍດ້ວຍ. ອາດຕະມະພາບເຊື່ອວ່າບຸນກຸສົນທີ່ທ່ານທັງຫຼາຍໄດ້ສະດັບຮັບຟັງທຳມະເທສະນາໃນວັນນີ້ ກໍຈະເປັນທຳມະສະວະນະໄມ ເປັນພະລະວະປັດໄຈ ເປັນນິໄສຕາມສົ່ງ ເປັນບຸນສົ່ງຍູ້ໃຫ້ພໍ່ດວງຈັນໄປສູ່ພົບສູ່ພູມທີ່ດີ. ແມ່ນກະຕາທິການບຸນສົມພານແກ່ກ້າ ໄປເປັນເທວະບຸດເທວະດາ ຢູ່ບົນສະຫວັນຊັ້ນຟ້າ ທິບພະວິມານສະຖານທີ່ສຸກທີ່ດີດັ່ງນັ້ນແລ້ວ ຂໍນຳບຸນຄຸນທານທີ່ແມ່ຈຳປາພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ແຂກຜູ້ມີກຽດທັງຫຼາຍໄດ້ກະທຳແລ້ວໃນຄ່ຳຄືນວັນນີ້ ໄປເປາະແຖມເຫຼົ່າສະຫຼີສຳປະຕິພິນໂຍ ໃຫ້ໄດ້ສຸກຍິ່ງກວ່າເກົ່າ ໃຫ້ໄດ້ສຸກຮ້ອຍເທົ່າພັນປູນ ປະລິປູນນະເມື່ອປາຍລູນ ຈົ່ງມາໄຫວ້ໜ້າປົກປັກຮັກສາ ຍັງແມ່ຈຳປາຂັນອາສະວະ ພ້ອມດ້ວຍລູກຫຼານທຸກຄົນ ຍາດຕິພີ່ນ້ອງທຸກໆທ່ານ ແຂກຜູ້ມີກຽດທຸກໆທ່ານທີ່ມາຮ່ວມທຳບຸນໃນຄ່ຳຄືນວັນນີ້ ໃຫ້ໄດ້ຢູ່ເຢັນເປັນສຸກ ມີອາຍຸໝັ້ນຂວັນຍືນ ສຸຂະພາບສົມບູນແຂງແຮງ ຈະເລີນໄປດ້ວຍຈະຕຸລະພິດທະພອນໄຊສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສາລະສົມບັດ ພຸດທິວາລາຕີການເທີນ ຊີ້ແຈ້ງພະທຳມະເທສະນາມາ ກໍສົມຄວນແກ່ເວລາ ເອວັງ ກໍມີດ້ວຍປະກາລະຊະນີ້. ຄັບ ແມ່ຈຳປາພ້ອມຄອບຄົວຖວາຍປະເຄນການເທດດ້ວຍນະຄັບ. ແມ່ຈຳປາປະເຄນການເທດຄັບ. ຄັບ ກະຕຽມນ້ຳຢາຮັບພອນ.